າຍດີພີ່ນ້ອງ ບໍ່ໄດ້ພົບໜ້າພົບຕາ ຖ່າຍຄລິບໄດ້ສອງທິດສາມທິດແຫຼະ ກຳລັງຖ່າຍ ເພາະວ່າບໍ່ມີເວລາແດ່ ແລ້ວກະບໍ່ມີເວລາແຫຼະຊ່ວງນີ້ ສ່ວນຫຼາຍກະໄປເຮັດວຽກ ເຮັດວຽກແລ້ວ ແລ້ວກະມັນຄ່ຳ ກໍເລີຍບໍ່ໄດ້ຖ່າຍຊ່ວງນີ້. ມື້ນີ້ກໍມານາຄືເກົ່າພີ່ນ້ອງ ໂອ້ ຖຽງເຮົາ ມານາມາເລັມເຂົ້າ ເລັມລຸເຂົ້ານະ ໂຕເຮົາກ່ຽວແລ້ວ ແລ້ວມັນປົ່ງໃໝ່ຫັ້ນນະ ແລ້ວເຮົາມາເລັມ ກໍເລີຍປະມານດຽວນີ້ກໍ 5 ໂມງປາຍແລ້ວ 5 ໂມງ 12 ນາທີ. ເຫັນອ້າຍຈັ່ງຊີ້ ບໍ່ແມ່ນຂີ້ຖີ່ເດີ ຊິບອກໃຫ້. ແຕ່ວ່າ ຄືບໍ່ເຫັນໝໍ້ບໍ່? ເຈົ້າກໍບໍ່ໄດ້ຖືບໍ່ຈັກ ຮະ? ນີ້ເພິ່ນເວົ້າເຊົ້ານີ້ນະ ວ່າເພິ່ນເວົ້າເອົາໝໍ້ໄປກາງປ່າໄວ້ຫັ້ນ ນີ້ລະ ຕົວໝໍ້ໄປກາງປ່າໄວ້ຫັ້ນ. ຖ້າເພິ່ນຖືເພິ່ນລົງມາຢາມລະ. ຄິດວ່າອີ່ພໍ່ເສີໝໍ້ ບໍ່ໄດ້ເສີຊ້ຳ. ອ້າຍ ອາບນ້ຳຫຼິ້ນ. ອາບນ້ຳພີ່ນ້ອງ. ນ້ຳກະບົກເລີຍລະ ເຖິງເອິກນີ້. ໂອ້ຍ ຢຽບໄມ້. ໂອ້ຍ ແມ່ນຊິແກງບໍ່ລູກໄມ້ມື້ນີ້ນະ? ໜຶ້ງເຫັດຫັ້ນເດ້. ພໍແຕ່ ໂອ້ຍ ລົງຟີພີ່ນ້ອງ ຄິດວ່າເສີໝໍ້ ບໍ່ໄດ້ເສີຊ້ຳ. ຄິດວ່າອີ່ພໍ່ເສີ ມື້ເຊົ້ານີ້ລົງຫາບໍ່ເຫັນ ບໍ່ໄດ້ເສີ ເລີຍລົງໄປອາບນ້ຳຫຼິ້ນ. ນັ້ນແຫຼະ ເຮົາກໍຄິດວ່າອີ່ພໍ່ຄືວ່າມຶງບໍ່ເອົາມອງໄປກາງປ່າ ໃຫ້ເຮົາບັກໄຊເຮົາວ່າ ອີ່ພໍ່ເສີໝໍ້. ຂົນເຂົ້າພີ່ນ້ອງເອີຍ ຂົນກະມັດນີ້ແຫຼະ ປະຢູ່ເຖນນີ້ແຫຼະ ຊິເອົາເມືອບ້ານ ຂົນໃສ່ລົດເມືອບ້ານ. ມື້ອື່ນກ່ອນນະ ທຳນະ. ບັນຍາກາດຄ່ຳໆ ພີ່ນ້ອງ. ເອີຍ ແມ່ຫາລູກໄມ້ນະໄດ້ບໍ່ແມ່? ຮະ? ໃນກະຕ່ານີ້ນະ. ມົດຕຶກປາ ພໍດີແຫຼະ ຊ່ຳແກງຫຼາຍມັນບໍ່ແຊບ. ໜໍ່ໄມ້ບົງ ເອົາໃນກໍມັນນີ້ເນາະ ເດັກກໍ ເຖິງກັບໂຕນີ້ ອັນນັ້ນກໍໜໍ່ໄມ້ໄລ່. ບໍ່ເຕັມຊ້ຳ. ເມືອກ່ອນ ເຮົາຊິຂີ່ລົດຈັກເມືອ. ມຶງຢ່າລົງໄປພຸ້ນນະ ມັນອັນນັ້ນໄດ້ຫັ້ນນະ. ກໍເກັບ ບັດນີ້ເຮົາກໍຊິເມືອແລ້ວພີ່ນ້ອງ. ເມືອເຮືອນ ຂີ່ລົດ ຂັບລົດ ບໍ່ມີພີ່ນ້ອງເນາະ. ຖ່າຍມື້ນີ້ກະຖ່າຍໜ້ອຍໜຶ່ງ ເວລາ ແລ້ວພົບກັນໃໝ່ຄລິບໜ້າພີ່ນ້ອງ ເຫິງໆ ຈະພໍ້ກັນເທື່ອໜຶ່ງ. ຢ່າລືມຝາກເປັນກຳລັງໃຈໃຫ້ເຮົາເດີ. ພົບກັນໃໝ່ຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ ບາຍບາຍ.